ມີວາດສະໜາໄດ້ກິນເຂົ້າໄທແລ້ວ ບໍ່ເຄີຍກິນເຂົ້າໄທ. ສອງກະສອບບັກໃຫຍ່ ເອົາອອກໝົດເລີຍອີ່ຫຼະ ມີດອກເນາະແມ່ເນາະ. ໂດຍ ໄດ້ຫຼາຍເດືອນຢູ່. ບັດນີ້ກະມີແຕ່ຫາເງິນໃຊ້ຈ່າຍຊື້ແນວຢູ່ແນວກິນແມ່ເອີຍ. ໂດຍ. ເຂົ້າກະ ເຂົ້າເຈົ້ານີ້ກຸ້ມໄດ້ເຫິງ. ໂດຍ. ເຮົາຊື້ເຂົ້າມາໃຫ້ເຈົ້າມື້ນີ້ເນາະ ເນື່ອງໃນໂອກາດວັນເກີດຂອງແມ່ຮັກເຮົາເດີ ເພິ່ນຢູ່ສະວິດເຊີແລນ. ໂດຍ. ວັນເກີດເພິ່ນກໍຜ່ານມາແລ້ວແຫຼະ ແຕ່ວ່າລູກຫຼາຍວຽກແດ່ ກໍເລີຍມາໃຫ້ແມ່ຕູ້ຈ່ອຍຊ້າແດ່. ໂດຍ. ວັນເກີດເພິ່ນວັນທີ 21 ທີ່ວ່າຜ່ານມານີ້ແຫຼະແມ່ເອີຍ. ຄັນເວົ້າແລ້ວຂົນລຸກ. ເປັນຈັ່ງໃດ? ດີໃຈ? ດີໃຈແຮງຈົນໝາກນາວລຸກ ຂົນລຸກ. ໂອ້ຍ ຫັ້ນນະ. ແມ່ນບໍ່? ໂດຍ ພີ່ນ້ອງເອີຍ. ແມ່ບໍ່ເຄີຍໄດ້ເຂົ້າຫຼາຍລູກ ດີໃຈຈົນຂົນລຸກ. ກອດເອົາແມ່ແດ່ລູກ ກອດເອົາແມ່ແດ່. ແລະແມ່ເອີຍ ສູ້ໆເດີ ຈັ່ງໃດກໍໄດ້. ໂດຍ. ເກີດມາກໍບໍ່ເຄີຍໄດ້ຫຼາຍສ່ຳນີ້ຈັກເທື່ອບໍ? ບໍ່ ໄດ້ເທື່ອນີ້ແຫຼະ ເປັນເທື່ອທຳອິດ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີ ພີ່ນ້ອງເນາະ ສູ່ໝ່ອງສູ່ບ່ອນ ມາພົບມາພໍ້ກັບບ່າວພາມີເດີ ພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ກະພີ້ແຫຼະ ພີ່ນ້ອງເອີຍ ເຂົ້າມາຫາແມ່ຕູ້ຈ່ອຍຄືເກົ່າ ພີ່ນ້ອງເອີຍເນາະ. ພົບພໍ້ບ່າວພາມີມື້ນີ້ ບ່າວພາມີມີແນວມາໃຫ້ເພິ່ນ ພີ່ນ້ອງເນາະ ເປັນທາງແມ່ໃຈດີຈາກສະວິດເຊີແລນ ພີ່ນ້ອງເອີຍ ເຂົ້າມາຫາເພິ່ນ ມີແນວມາໃຫ້ແມ່ຈ່ອຍຄືເກົ່າເນາະ ພີ່ນ້ອງເນາະ. ດຽວທ້າຍໆຄລິບ ບ່າວພາມີຊິສະເຫຼີຍ ພີ່ນ້ອງ ວ່າເຮົາໄດ້ຫຍັງມາໃຫ້ເພິ່ນເນາະ. ມາພີ້ ພີ່ນ້ອງເອີຍ ກັບລາວກະປູກຂ່າຕະໄຄ ພີ່ນ້ອງເອີຍ ເພາະວ່າເພິ່ນບໍ່ມີນ້ຳຫົດ ພີ່ນ້ອງເອີຍ. ແລະລາວກໍຢູ່ກັບຫຼານເພິ່ນສອງຄົນ ພີ່ນ້ອງເອີຍ. ບ່າວພາມີເຂົ້າມາຮອງຈາກຄອບຄົວນ້ອງນາງ ກໍຄືແມ່ຕູ້ຈ່ອຍເນາະ ພີ່ນ້ອງເນາະ ຄົນທີ່ວ່າສູ້ຊີວິດ ຄົນທີ່ວ່າຫາເຊົ້າກິນຄ່ຳ ພີ່ນ້ອງເອີຍ. ຫຼັງຈາກວ່າຊ່ອຍແລ້ວ ຊີວິດເພິ່ນກໍ ໂອ້ຍ ດີຂຶ້ນຫຼາຍ ພີ່ນ້ອງເອີຍ. ເຫັນສາວນ້ອຍແວບໆ ພີ່ນ້ອງເອີຍເນາະ. ໂອ້ ເຂົ້າມາຫາແມ່ຕູ້ຈ່ອຍຄືເກົ່າເດີ ພີ່ນ້ອງເອີຍ. ໂອ້ໂທ້ ສະບາຍດີເດີ ທາງພີ້ເດີ. ໂດຍ ສະບາຍດີ. ໂດຍ ສະບາຍດີລະ. ສະບາຍດີ. ໂທ້ ສາວນ້ອຍ ພີ່ນ້ອງເອີຍ ມາພໍ້ຈົບເຈືອເນາະມື້ນີ້ເນາະ. ໂດຍ. ໂດຍ ເຮັດຫຍັງອັນນີ້ຫະ? ແມ່ໄປຂາຍໜໍ່ໄມ້ມາລູກ. ຂາຍໜໍ່ໄມ້? ຂາຍໜໍ່ໄມ້ກັບຢານາງເດ້ເນາະ ໂຕນີ້ມັນບໍ່ເບິດ. ຂາຍບໍ່ເບິດຊ້ຳ? ໂດຍ ແມ່ລະວ່າຊິໄວ້ແກງ. ກຳລັງຊິປອກ ປອກເຮັດຜ່າຊິແກງກິນແລງ. ໂດຍ. ຍັງບໍ່ໄດ້ກິນເຂົ້າງ່າຍນີ້ແຕ່ ເຊົ້າ. ເອົ້າເນາະ ຕອນນີ້ກໍຄ່ຳແລ້ວໄດ໋ ພີ່ນ້ອງເອີຍ. ອີຫຼ້າໄປຫາໜໍ່ໄມ້ກັບແມ່ເຖົ້າບໍ່ລູກ? ໂດຍ. ໄດ້ເທົ່າໃດມື້ນີ້ຫະອີຫຼ້າ? ໄດ້ 10 ພັນ. 10 ພັນ ແມ່ນບໍ່? ບໍ່ຮູ້ຮອດ 10 ຮອດ 20 ລູກເອີຍ ໄດ້ເງິນ 30. 30 ພັນ. ໂດຍ. ໂອ້ ຫາຢູ່ໃສຫະລູກ ປ່າຢູ່ໃສ? ແມ່ຫາອັນນີ້ເດ້ ໂຕອັນແມ່ຕັດເປັນຫຸ່ນນີ້ລູກ ໂຕມັນຂ້າງຫ້ອງນ້ຳນີ້. ໂດຍ. ໃບມັນຫຼົ່ນໃສ່ຫ້ອງນ້ຳ ສັງກະສີມັນຮົ່ວເບິດ ແມ່ເລີຍຕັດອອກ. ໂດຍ. ກັບໄປຫາເດີໃນປ່າໂຕນີ້ໜ້ອຍໜຶ່ງ. ມັນໜໍ່ໄມ້ ພີ່ນ້ອງເອີຍ ໜໍ່ໄມ້ກໍໄດ້. ຂາຍບໍ່ເບິດຕິ? ໂດຍ ຫຼືວ່າຊິແກງແລງນີ້ແຫຼະ. ມື້ນັ້ນແມ່ຕູ້ຈ່ອຍໄປຫຼິ້ນຢູ່ເຮືອນບ່າວພາມີ ພີ່ນ້ອງເອີຍ ໄປຫາ ບໍ່ແມ່ນໄປຫຼິ້ນດອກ ໄປຫາຮູດຢານາງ. ຮູດຢານາງມື້ນະກໍໄດ້ອັນ 30 ພັນເດ້ລູກເອີຍ. ໂອ້ ເອົາໄປນັ່ງຂາຍເອງຈຶ່ງໄດ້ຮອດ 30 ພັນຫັ້ນ. ໂດຍ. ຂາຍຍົກໃຫ້ເຂົາກໍບໍ່ໄດ້ຮອດພຸ້ນເດ້. ໄປນັ່ງມັດ 2-3 ພັນກໍຂາຍສາມມັດຫ້າ. ອັນນີ້ນະ ຊິພາຫຼານກິນເຂົ້າບໍ່? ບໍ່ທັນກິນເຂົ້າບໍ່ ແຕ່ມາຂາຍເຄື່ອງພຸ້ນ? ຍັງແຫຼະລູກ. ຢາກກິນເຂົ້າບໍ່ອີ່ຫຼ້າ? ໂດຍ. ວ່າຊິແກງນີ້ແຫຼະ ວ່າເຮັດແລ້ວລະຊິແກງ ຊິຕົ້ມແກງກິນແລງເລີຍນະ. ເຂົ້າງ່າຍນະບໍ່ໄດ້ກິນແຫຼະ ກິນເຂົ້າແລງເລີຍ. ມັນອັນນັ້ນແຫຼະ ມັນຄ່ຳແລ້ວເດ້ນີ້. ເຂົ້າທ່ຽງເປັນເຂົ້າແລງ. ໂດຍ. ແບບນີ້ບໍ່ແຕ່ລະມື້ກະນ້ອງໄອດາ? ໂດຍ. ຄືບໍ່ປັ້ນເຂົ້າປັ້ນຫຍັງແບບໃສ່ຕິບໃສ່ແອບນ້ອຍໆບໍ່ແມ່? ອັນເວລາໄປຫາເຄື່ອງຂາຍນູ້ນນັ້ນນີ້ແຫຼະ ພໍໄດ້ໃຫ້ຫຼານກິນ. ແມ່ມີແຕ່ໃສ່ຖົງຢາງລູກເອີຍ. ເຂົ້າປ່າໜໍ່ໄມ້ກໍໃຫ້ເພິ່ນເຝົ້າເຮືອນ ເວລາໄປຕະຫຼາດຫັ້ນນະ. ຄັນມື້ໃດມັນທັນເຂົ້າ ແມ່ກໍເອົາໃສ່ຖົງນ້ອຍໆໜຶ່ງດອກ ປະມານຊ່ຳໄຂ່ໄກ່. ໂດຍ. ບໍ່ໄດ້ເອົາໄປຫຼາຍ ພໍໃຫ້ເພິ່ນກິນ ພໍເພິ່ນບໍ່ເມື່ອຍ. ເຂົ້າປ່າພັນຍຸງ ຫາໃກ້ໆນີ້ບໍ່ແມ່? ໂດຍ ເລາະປ່າແຖວນີ້ແຫຼະ ແຕ່ມັນຍັງບໍ່ທັນອອກລູກເອີຍ. ອັນນີ້ຊິແກງໜໍ່ໄມ້ເພິ່ນວ່າ ພີ່ນ້ອງເອີຍ. ຫຼືວ່າໄປຄືເກົ່າເນາະ ບໍ່ໄດ້ເຄີຍພັກ ພີ່ນ້ອງເອີຍ ຄືລົດຂາຍໂອ່ງ. ບໍ່ໄປແນວໃດລູກເອີຍ ແມ່ນະຈັກເປັນອີສັງ ແມ່ຢາກປຶກສາຢູ່. ເອົ້າ ປຶກສາຈັ່ງໃດບາດນີ້? ນີ້ນະ ນີ້ແຫຼະ ມັນອອກຕະຫຼອດ ແບບຄົນເປັນຫວັດ. ແມ່ນຫຍັງອອກຫະແມ່? ໂອ້ຍ ຈະນ້ຳມູກນ້ຳອີຫຍັງຫັ້ນນະລູກ ແບບຄ້າຍໆເຮົາເປັນໄຂ້ຫວັດອີຫຍັງແບບນັ້ນ. ໂອ້ ມັນໄຫຼຕະຫຼອດບໍ່? ໂດຍ ແມ່ຢາກໄປຫາໝໍນະ ແມ່ບໍ່ມີເງິນລູກເອີຍ. ຊິໄປຫາໝໍ. ມີເງິນອັນດ້າມ 50 ເຂົາເລີຍວ່າ ໂອ້ຍ ເຈົ້າຊິໄປກະຢ່າ ວ່າເງິນມັນບໍ່ພໍດອກ ດ້າມ 50 ອະ. ປະມານເທົ່າໃດຄັນວ່າໄປຫາໝໍຫະແມ່? ແມ່ກໍບໍ່ຮູ້ລູກເອີຍ ຈັກໝໍເພິ່ນ ໄປກວດເບິ່ງ ມັນໄຫຼຕະຫຼອດເປັນດົນເຕີບແລ້ວບໍ່? ໂອ້ ເຂົ້າປະມານຢາກຮອດ 2 ເດືອນນີ້ແຫຼະໄດ ໋. ຕັ້ງແຕ່ເປັນໄຂ້ມາບໍ່? ໂດຍ. ແບບໄຂ້ຄືແບບສ່ວນຫຼາຍເຮົາມາຫາເຈົ້າແບບຊິເປັນຫວັດເນາະ ແບບເປັນຫວັດ ຄືເປັນຫວັດ ໂດຍ ເປັນຫຍັງຫັ້ນນະ. ຄ້າຍໆເຮົາເປັນຫວັດນີ້. ເພິ່ນເອີ້ນໄຊນັດບໍ່ເນາະ ພີ່ນ້ອງເນາະ ຫຼືວ່າເປັນຫຍັງແບບ ແມ່ນແຫຼະ ແມ່ໄປຂາຍໜໍ່ໄມ້ເນາະ ແມ່ລະປຶກສາເຂົາ ຂ້ອຍເປັນແບບນີ້ວ່າ ເຮົາຊິເຮັດແນວໃດ? ຄັນວ່າພື້ນຢາ ຢາບ້ານເຮົາເນາະ ເຂົາເວົ້າວ່າໃຫ້ເຈົ້າຊື້ຢາທິບພີມາກິນ ແມ່ກໍຊື້ມາກິນເບິດສອງແຜງ ມັນກໍບໍ່ຢຸດ. ມັນກໍບໍ່ເຊົາ ມັນກໍຍັງອອກຄືເກົ່ານະ ເວົ້າແລ້ວກໍນ້ຳມູກນະ ມັນກໍໄຫຼ. ໄຂ້ເຮື້ອລັງບໍ່ເນາະ ພີ່ນ້ອງ ຫຼືວ່າຈັ່ງໃດ? ເຂົາເລີຍບອກວ່າ ອັນ ເຈົ້າຄືບໍ່ໄປຫາໝໍເບິ່ງວ່າຊັ້ນ ໄປໂຮງໝອກໂຮງໝໍເບິ່ງດູ. ແມ່ກໍເລີຍບອກເຂົາ ຈັກຊິໄປແນວໃດແລ້ວ ວ່າໄປຂ້ອຍກໍບໍ່ມີເງິນ ໄດ້ເງິນກໍຮີບໂຮມໄວ້ ກໍໄດ້ເງິນອັນດ້າມລະ 50 ດ້າມລະແສນ ເຂົາເວົ້າວ່າ ໂອ້ຍ ບໍ່ໄປກໍຢ່າ ຄັນສ່ຳນັ້ນນະ ມັນບໍ່ພໍ ເຂົາວ່າ ບໍ່ພໍຄ່າແພດຄ່າຢາເຂົາ. ໂດຍແມ່. ວ່າຊັ້ນນະ ແມ່ກໍເລີຍບໍ່ໄດ້ໄປ ໄດ້ກິນຢາຕະຫຼອດ. ໄປກິນກະວ່າຊິທຸເລົາກໍບໍ່ທຸເລົາ ກໍຍັງຄືເກົ່າ. ວ່າຊິເຊົາ ວ່າຊິຢຸດ ມັນກໍຕື່ນມາ ມັນກໍຍ້ອຍຢູ່ ຄ້າຍໆເດັກນ້ອຍລູກ ແມ່ກໍອຸກໃຈແລ້ວ ບໍ່ຫາຍນີ້. ຈັກຊິວ່າແນວໃດເນາະ ຕັ້ງແຕ່ເລີ່ມເຂົ້າມາຫາເພິ່ນເນາະ ພີ່ນ້ອງ ກໍເຫັນແບບເພິ່ນຄ້າຍຄືແບບຄົນບໍ່ສະບາຍເນາະ ເຂົາເອີ້ນວ່າພູມແພ້ບໍ່ ຫຼືວ່າຈັ່ງໃດເນາະ? ຖ້າໃຜຮູ້ຈັກພໍແນະນຳກໍແນະນຳແດ່ເດີພີ່ນ້ອງ. ຕັ້ງແຕ່ເລີ່ມອັນຫຼັງອັນນັ້ນເດ້ລູກ ອັນຫຼັງບຸນຫົດນ້ຳເນາະ ເຂົາຮ້ອງສົງການບໍ່ ບຸນເດືອນຫ້າອີ່ສັງແຫຼະ ຫົດນ້ຳຫົດໃນນະ. ໂດຍ. ເປັນແຕ່ພຸ້ນມາເລີຍ ແລ້ວບໍ່ຢຸດບໍ່ເຊົາເລີຍ. ໂອ້ຍ. ຄ້າຍຄືວ່າຄົນເປັນຫວັດຕະຫຼອດ ຮັກຢາແບບທິບຟີ ອັນພາລາອີ່ຫຍັງກໍກິນຕະຫຼອດແມ່ນບໍ່? ກິນຢູ່ ແຕ່ມັນບໍ່ຢຸດນີ້ນາ ຄິດຢາກໄປຫາມົດຫາໝໍ ໄປປຶກສານຳເຂົາ ໃຫ້ເຂົາວາງຢາໃຫ້ກິນ ແມ່ກໍບໍ່ມີເງິນ. ຄືໄປໂຮງໝໍຫວຽດກະຢ່າງບໍ່ເບິດເນາະ ກະ ໂອ້ຍ ຕີໄປແລ້ວປະມານພັນ ພີ່ນ້ອງເນາະ ພັນປາຍ. ເຂົາເວົ້າຫຼາຍ ເຮົາຊິເອົາເງິນໃສໃຫ້ເຂົາ ເຮົາກໍໜ້າອາຍ ເຮົາບໍ່ມີເງິນ ເຮົາກໍບໍ່ກ້າແດ່ ກໍເລີຍຊື້ຢານຳກາງບ້ານມາກິນນີ້ແຫຼະ ນຳຮ້ານນຳຫຍັງມາ ມັນກໍບໍ່ເຊົາ ວ່າມັນຊິຢຸດ ມັນກໍບໍ່ຢຸດ ກິນຢາ ຍັງເປັນແບບມັນໄຫຼເນາະ. ໂດຍ. ແບບ ໂອ້ຍ ຄືແບບສ່ວນຫຼາຍມັນຊິເປັນກາງເວັນບໍ່ແມ່ ຫຼືວ່າກາງຄືນ? ຕະຫຼອດ. ຕະຫຼອດເລີຍແມ່ນບໍ່? ວ່າຂໍອະນຸຍາດນຳ FC ນຳອັນພໍ່ແມ່ທັງຫຼາຍ ຄ້າຍໆແບບເດັກນ້ອຍຂີ້ມູກຍ້ອຍຕະຫຼອດວ່າຊັ້ນຊະ. ແບບນັ້ນ. ໂດຍ. ບາງຄົນເຂົາວ່າບໍ່ແມ່ນລິດສະດວງດັງບໍ່ ອີ່ສັງຫັ້ນນະລູກ. ໂດຍ. ບໍ່ຮູ້ວ່າເປັນຫຍັງເນາະພີ່ນ້ອງ ບໍ່ຮູ້ ເພາະວ່າບ່າວພາມີກໍບໍ່ເຄີຍເປັນຈັກເທື່ອ. ເອົາ ແມ່ກໍຍັງວ່າ ແບບ ແຕ່ ຫຼືວ່າອາດຈະເຮົາແບບພັກຜ່ອນບໍ່ພຽງພໍບໍ່ ຫຼືວ່າຈັ່ງໃດບໍ່? ເຄີຍໄປຕາກຝົນຢູ່ບໍ່ ເວລາຝົນຕົກແລ້ວເຈົ້າໄປຫາໜໍ່ໝອກໜໍ່ໄມ້ຢູ່ບໍ່? ບໍ່ ຄັນມື້ໃດຝົນຕົກຝົນລິນແມ່ກໍບໍ່ໄດ້ໄປ. ໂດຍ. ຄ້າຍໆມັນຢາກອອກ ຢາກອອກຊີ້ລູກ ແມ່ກໍ ໂອ້ຍ ອຸກແລ້ວວ່າ ເປັນແບບນີ້ ໄປຖາມໃຜກໍບໍ່ຮູ້ວ່າ ເຂົາກໍວ່າ ເຂົາວ່າບໍ່ຈັກ ຂ້ອຍບໍ່ເຄີຍເປັນ ເຂົາກໍວ່າ. ເຂົາວ່າຄັນຂ້ອຍເປັນຫວັດ ກິນຢົມກິນຢາມັນກະເຊົາ ເຂົາເວົ້າ. ໂດຍ. ແມ່ກະອະທິບາຍເຂົາຟັງ ໂອ້ຍ ກິນຢູ່ຢາກະ ມັນຄືບໍ່ເຊົາ. ອີຫຼ້າ ເປັນຫ່ວງແມ່ຢູ່ບໍ່ລູກ? ເປັນແມ່ເປັນມາດົນເຕີບແລ້ວເນາະ. ໂດຍ. ໂອ້ຍ ຄັນແມ່ມີເງິນນີ້ແມ່ໄປໂຮງໝໍແລ້ວລູກເອີຍ ໃຫ້ເຂົາວາງຢາໃຫ້ກິນ ລາງເທື່ອເຂົາວາງຢາຖືກພະຍາດເຮົາກະດີ ມັນກະເຊົາຫັ້ນນະ. ຄືແບບມັນຄັນໆບໍ່? ແມ່ນ. ໂອ້ ບ້ານເຮົາກໍເອີ້ນສະດວງດັງເນາະພີ່ນ້ອງ ແບບລິດສະດວງດັງຫັ້ນນະ ເພິ່ນເອີ້ນແບບມັນບໍ່ຄືກັນພີ່ນ້ອງເອີຍ ລາຕີນະເປັນແຕ່ສະໄໝກີ້ ແຕ່ເພິ່ນນ້ອຍນະ. ແຕ່ມັນຈະເປັນໜອງວ່າພີ່ນ້ອງ ຂໍອະນຸຍາດນຳເນາະ ມັນຈະເປັນໜອງແບບເປັນນ້ຳຢາງອອກມາ ແລ້ວບັດນີ້ຊື້ຢາໃຫ້ເພິ່ນກິນແບບຢາຢອດ ມັນເປັນຄໍລາຟິວ ແລ້ວເຊົາພີ່ນ້ອງ. ແຕ່ວ່າອັນນີ້ຫັ້ນແບບຫາກະເປັນໃໝ່ບໍ່ ຫຼືວ່າຈັ່ງໃດເນາະ? ບໍ່ ພັດແຕ່ດີໄຂ້ມານັ້ນກະເປັນມາເລີຍ. ໂອ້ ຄ້າຍໆຫວັດ. ໂດຍ. ອີຫຍັງເຂົາເວົ້າ ນ້ຳມູກໄຫຼ ເວລາຫັນໃຈນອນນີ້ມັນຍາກຢູ່ບໍ່ແມ່ ກາງຄືນເນາະ ຍາກຢູ່ບໍ່? ບໍ່ຍາກ ມັນໂລ່ງເບິດເລີຍ. ເອີ ໂລ່ງເບິດເລີຍແຮະເນາະ. ໂດຍ ແຕ່ວ່າໄດ້ສັ່ງຈະມູກຕະຫຼອດ. ໂດຍ ໂດຍ ເອົ້າເນາະ ເຮັດຈັ່ງໃດແອດ້າ? ແອດ້າໄປຫາຢາມາປົວແມ່ເດີ. ແພງແມ່ກໍປົວແມ່ແຫຼະລູກ. ເຮັດຫຍັງຊ່ອຍແມ່ ແມ່ເຖົ້າແດ່ແຕ່ລະມື້? ອີຫຼ້າຫາເປັນຢູ່ບໍ່ລູກໜໍ່ໄມ້ນະ? ບໍ່ ບໍ່ເປັນ. ເຮັດຫຍັງແດ່ເປັນ? ຫາບອກບ່າວພາມີເບິ່ງດູ. ລ້າງຖ້ວຍ ລ້າງຖ້ວຍກັບເຮັດຫຍັງ? ຊັກເສື້ອ ຊັກເສື້ອ. ໂອ້ ເປັນແລ້ວເນາະອີຫຼ້າເນາະ. ເລີ່ມໃຫຍ່ແລ້ວພີ່ນ້ອງ ຫຼານສາວກະຢູ່ກັນໄປຕາມລຳພັງເນາະ ແມ່ເຖົ້າກັບຫຼານຫາໄປວັນໆ ພີ່ນ້ອງເອີຍ. ເຂົ້ານ້ຳຊຳປາເດ້ຊະແມ່ ຊ່ວງນີ້ຝົນຕົກຝົນລິນເປັນຈັ່ງໃດ? ໂອ້ຍ ເຂົ້າກໍຍັງເທົ່າໃດ ຍັງ 2 ໂລ 3 ໂລໜຶ່ງໂລ. ຫຼານພັດ ແມ່ວ່າຢາກກິນຕົ້ມເຂົ້າປຽກ ຕົ້ມເຂົ້າປຽກແບບໃດລູກ? ຕົ້ມເຂົ້າຫັ້ນນາວ່າ. ໂອ້ ແມ່ກໍເລີຍບໍ່ມີເຂົ້າເຈົ້າ ແມ່ກໍເອົາເຂົ້າໜຽວຫັ້ນແຫຼະ ຕົ້ມໃຫ້ກິນ. ໂດຍ ຕົ້ມມັນກໍບໍ່ຄັກແຫຼະລູກ ມັນກໍໜຽວແອແຫຼະແລ້ວເນາະ. ໂດຍ ຢາກກິນເຂົ້າເຈົ້າບໍ່ອີຫຼ້າ? ກິນຕົ້ມເຂົ້າເຈົ້າບໍ່? ໂດຍ. ເອີ ເຮັດຈັ່ງໃດຈັ່ງຊິມີຊະບັດນີ້? ບໍ່ມີເງິນ ບໍ່ມີເງິນ. ເອີ ໂທ້ເນາະ ເຮັດຈັ່ງໃດເດ້ຊິມີເງິນບັດນີ້? ຄັນວ່າພາມີເອົາໃຫ້ ຊິເອົາບໍ່ລູກເຂົ້າເຈົ້ານະ? ເອົາ ເອົາ ເອົາສະປະ ໄປເອົານຳບ່າວພາມີປະ ພີ່ນ້ອງເອີຍເນາະ. ບ່າວພາມີຜູ້ທີສອງຖ້ຽວ ພີ່ນ້ອງເອີຍ ເອົາເຂົ້າມາໃຫ້ເພິ່ນເດີ ພີ່ນ້ອງເອີຍ ມື້ນີ້ກໍໄດ້. ແລ້ວກະອັນນີ້ມາມ່າປາກະປ໋ອງ ມາເອົານຳບ່າວແດ່ລູກ ໄວໆ. ດ້າ ມາເອົານຳບ່າວແດ່ລະ. ເອົາບໍ່ໄດ້ພີ່ນ້ອງ ອັນນີ້ມາມ່າໄວໆ ຊື້ມາໃຫ້ນ້ອງໄອດ້າ ພີ່ນ້ອງເອີຍ. ພໍດີສອງຖ້ຽວເອົາມາ ເຂົ້າກໍໄດ້. ເອີ ດຽວເອົາໂຕນີ້ນຳບ່າວອີກລູກ. ໄດ້ບໍ່? ໄອດ້າລ້ຽງໝານ້ອຍເດ້ພີ່ນ້ອງເອີຍ ຜູ້ໃດເຫົ່າເນາະ ກາງຄ່ຳກາງຄືນພີ່ນ້ອງເອີຍ. ເອີ ໂທ້ ພີ່ ເອີ ໂທ້ ພີ່ນ້ອງເອີຍ ໄດ້ເຂົ້າແລ້ວ ບັດນີ້ເຂົ້າສອງກະສອບບັກໃຫຍ່ໜຶ່ງ. ເປັນຈັ່ງໃດ ດີໃຈຢູ່ບໍ່ແມ່ຕູ້ຈ່ອຍ? ດີໃຈແຫຼະລູກເອີຍ ເຫັນແບບນີ້ແມ່ບໍ່ເຄີຍໄດ້ແບບນີ້ລູກ. ບໍ່ເຄີຍໄດ້. ເອົາຕົ້ມໃຫ້ກິນໂລດເດີບັດນີ້ເດີ. ໂດຍ. ເອີ ໂທ້ ພີ່ນ້ອງເອີຍ. ໂອ້ ອັນນີ້ບໍ່ແມ່ນ ບໍ່ເບິດນີ້ຊິບໍ່ໄດ້ຫຼາຍເດືອນຢູ່ບໍ່ນີ້ເນາະ. ໂຢເນາະ ໄດ້ຫຼາຍແລ້ວ ຂອງໄທໄດ໋ນີ້. ອັນນີ້ໄດ ໂດຍ ແກະເບິ່ງດູລູກ ແກະເບິ່ງດູ. ບາດນີ້ແຫຼະແມ່ມີວາສະໜາໄດ້ກິນເຂົ້າໄທແລ້ວ ບໍ່ເຄີຍກິນເຂົ້າໄທ. ສອງກະສອບບັກໃຫຍ່ ເອົາອອກໝົດເລີຍອີ່ຫຼ້າ. ອອກເບິ່ງດູລູກໄດ້ບໍ່? ເຂົ້າສອງກະສອບພີ່ນ້ອງ ມາມ່ານຳ ໄວໆເນາະ. ຢາກກິນບໍ່ໝີ່ນະອີ່ຫຼ້າ? ເອີ ດີໃຈພີ່ນ້ອງ. ເອີ ເບິ່ງດູບ່າວພາມີນີ້ໄດ້ອັນຫຍັງມາໃຫ້ນີ້. ນີ້ ເອົາໄວ້ໃຫ້ນ້ອງໄອດ້າຂົ້ວໃສ່ຜັກບົ້ງເດີຫຼ້າເດີ. ນີ້ ໂດຍ. ໃສ່ໜ້ອຍແຊບໜ້ອຍເດີລູກເດີ ໃສ່ຫຼາຍກໍແຊບຫຼາຍ. ດຽວວ່າໃສ່ຫຼາຍແລ້ວຜົມຫຼົ່ນ. ນີ້ ຜົມແມ່ແຮ່ງຫຼົ່ນລູກເອີຍ. ບໍ່ ຈັກເຮັດຈັ່ງໃດ ຜົມ ເດີລູກເດີ ນ້ຳມັນຫອຍ ເບິດ 400,000 ກວ່າ. ໃສ່ປາກະປ໋ອງເອົາມາດູລູກ. ປາກະປ໋ອງ. ໂອ້ ນ້ຳມັນຫອຍ. ດີໃຈບໍ່ໄດ້ນ້ຳມັນຫອຍ? ດີໃຈ. ເປັນຢູ່ບໍ່ລະ ຂົ້ວຜັກບົ້ງໃສ່ນ້ຳມັນຫອຍຫະ? ບໍ່ ເພາະວ່າຂົ້ວຜັກບົ້ງໃຫ້ຫຼານແຕ່ລະເທື່ອບໍ່ໄດ້ໃສ່ບໍ່ແມ່ ນ້ຳມັນຫອຍນະ? ບໍ່ ໃສ່ແຕ່ເກືອກັບແປ້ງນົວແຫຼະ ແມ່ບໍ່ມີ ນ້ຳປາກໍບໍ່ມີ. ນ້ຳປາກໍບໍ່ມີ ມີແຕ່ແປ້ງນົວ. ເອີ ຕົບມືກ່ອນ ດີໃຈເລີຍ ຕົບມື ຕົບມື ຊົມເຊີຍ. ນີ້ແຫຼະພີ່ນ້ອງເອີຍ ເດັກນ້ອຍຂາດຄວາມອົບອຸ່ນ ຂາດທັງພໍ່ທັງແມ່ເນາະລູກເນາະ ຢູ່ນຳແມ່ເຖົ້າ ຢູ່ກັນແຕ່ຍັງນ້ອຍ ຜູ້ຕາມລຳພັງພີ່ນ້ອງເອີຍ. ອັນນີ້ໄດ້ເຂົ້າສານສອງກະສອບມາໃຫ້ແມ່ຕູ້ຈອຍ. ໂຕໃດເຂົ້າເຈົ້າເພິ່ນວ່າ ອີຫຼ້າຄິດວ່າໂຕໃດລູກເຂົ້າເຈົ້ານະ? ຊີ້ເບິ່ງດູ. ກະສອບຂາວນີ້ເຂົ້າເຈົ້ານີ້ ເປັນເຂົ້າໄທເດີພີ່ນ້ອງເດີ. ກາຫຍັງ ການົກບໍ່ແມ່ຕູ້ຈອຍ? ໂດຍ ການົກອີຫຍັງ? ນົກອິນຊີບໍ? ແລ້ວກໍເຂົ້າສານ ເຂົ້າໜຽວພີ່ນ້ອງເອີຍ ກັບເຂົ້າເຈົ້າ. ໂດຍ ເຫັນວ່າໄດ້ເຂົ້າມາ ຄືຊິກຸ້ມດົນຢູ່ດອກເນາະແມ່ເນາະ. ໂດຍ ໄດ້ຫຼາຍເດືອນຢູ່. ບັດນີ້ກະມີແຕ່ຫາເງິນໃຊ້ຈ່າຍຊື້ແນວຢູ່ແນວກິນແມ່ເອີຍ. ໂດຍ ເຂົ້າກະ ເຂົ້າເຈົ້ານີ້ກຸ້ມໄດ້ເຫິງ. ໂດຍ ເຮົາຊື້ເຂົ້າມາໃຫ້ເຈົ້າມື້ນີ້ເນາະ ເນື່ອງໃນໂອກາດວັນເກີດຂອງແມ່ຮັກເຮົາເດີ. ເພິ່ນຢູ່ສະວິດເຊີແລນ. ໂດຍ ວັນເກີດເພິ່ນກໍຜ່ານມາແລ້ວແຫຼະ ແຕ່ວ່າລູກຫຼາຍວຽກແດ່ ກໍເລີຍມາໃຫ້ແມ່ຕູ້ຈອຍຊ້າແດ່. ໂດຍ ວັນເກີດເພິ່ນວັນທີ 21 ທີ່ວ່າຜ່ານມານີ້ແຫຼະແມ່ເອີຍ. ໂດຍ ຄັນເວົ້າແລ້ວຂົນລຸກ. ເປັນຈັ່ງໃດ? ດີໃຈ ດີໃຈ. ເອີ ດີໃຈແຮງຈົນໝາກໜາວລຸກ ຂົນລຸກ. ໂອ້ຍ ຫັ້ນນະ ແມ່ນບໍ່? ເອີ ໂດຍ ພີ່ນ້ອງເອີຍ ແມ່ບໍ່ເຄີຍໄດ້ເຂົ້າຫຼາຍລູກ ດີໃຈຈົນຂົນລຸກ. ກອດເອົາແມ່ແດ່ລູກ ກອດເອົາແມ່ແດ່. ແລະແມ່ເອີຍ ສູ້ໆເດີ ຈັ່ງໃດກໍໄດ້. ໂດຍ ເກີດມາກໍບໍ່ເຄີຍໄດ້ຫຼາຍສ່ຳນີ້ຈັກເທື່ອບໍ? ບໍ່ ໄດ້ເທື່ອນີ້ແຫຼະ ເປັນເທື່ອທຳອິດນີ້ ທັງເຂົ້າເຈົ້າເຂົ້າໜຽວເນາະ. ໂດຍ ເອົາຊະເນາະ ອັນແມ່ຜູ້ຊື້ເຂົ້າຊື້ອັນນີ້ໃຫ້ເຈົ້າ ແມ່ເອີຍ ເປັນແມ່ຮັກເຮົາ. ໂດຍ ເພິ່ນຢູ່ສະວິດເຊີແລນເນາະ. ໂດຍ ແມ່ຜູ້ທີ່ເພິ່ນເຄີຍຊ່ອຍຊື້ເຂົ້າຊື້ນ້ຳໃຫ້ເຈົ້າຕະຫຼອດຫັ້ນແຫຼະ. ໂດຍ ເພິ່ນກະອີ່ຕົນສົງສານແມ່ຈອຍຢູ່ກັບຫຼານສອງຄົນ ເພິ່ນວ່າ. ໂດຍ ແມ່ອີ່ຕົນລູກເອີຍ ເພິ່ນວ່າເນື່ອງໃນໂອກາດວັນເກີດຂອງແມ່ ໂດຍ ກະຢາກທຳບຸນ ເພິ່ນວ່າ. ໂອ້ ຝາກໃຫ້ແມ່ຈອຍເນາະ ຂອບບຸນຂອບຄຸນ ອວຍພອນອວຍໄຊວັນເກີດໃຫ້ເພິ່ນແດ່ເດີແມ່ຈອຍເອີຍ. ໂດຍ ແມ່ຈອຍຂໍຂອບບຸນຂອບຄຸນ ແມ່ເພິ່ນຊື່ຫຍັງເນາະ? ເພິ່ນບໍ່ປະສົງອອກນາມ. ແມ່ໃຈດີເດີ ທີ່ອັນຊື້ເຂົ້າໃຫ້ແມ່ຈອຍກັບຫຼານໄອດາໄດ້ສອງສອບ. ແມ່ຈອຍກໍຂໍຂອບບຸນຂອບຄຸນແມ່ໃຈດີຫຼາຍໆເດີ ເນື່ອງໃນວັນເກີດທີ່ຜ່ານມາ ຂໍໃຫ້ແມ່ມີອາຍຸໝັ້ນຂວັນຍືນເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໄປບໍ່ໃຫ້ຄາ ມາບໍ່ໃຫ້ຂ້ອງເດີ ໄປໃກ້ໄປໄກ ໄປທາງເຮືອທາງແພ ໄປທາງລົດທາງລາງ ກໍຂໍໃຫ້ແມ່ມາຮອດເຮືອນຮອດຊານເດີ ແມ່ຫາເງິນຫາທອງ ກໍໃຫ້ແມ່ລ່ຳລວຍກວ່າເກົ່າ ໃຫ້ໄດ້ເງິນຫຼາຍໆເດີ ຕໍ່ໄປກໍຂໍໃຫ້ແມ່ຢູ່ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານ ໃຫ້ຜູ້ທຸກຜູ້ຍາກຕະຫຼອດໄປເດີແມ່ເດີ. ສາ ເອົາ ສາທຸເນາະ. ດີໃຈຫຼາຍລູກເອີຍ ແມ່ໄດ້ຫຼາຍ. ດີໃຈບໍ່ໄອດາ? ເອີ ຊິໄດ້ກຸ້ມເພິ່ງເນາະລູກເນາະ. ໂດຍ ຫາເງິນກໍພໍໄດ້ໃຊ້ຈ່າຍຊື້ຫືດຊື້ຢາ ແມ່ເຈົ້າກໍບໍ່ຄ່ອຍສະບາຍ. ແມ່ຕູ້ຈອຍເພິ່ນຈ່ອຍແຮງພີ່ນ້ອງຊ່ວງນີ້ເນາະ. ໂດຍ ເບິ່ງແບບທັງຈ່ອຍທັງກຳເຂົ້າ ເພາະວ່າຊ່ວງໜຶ່ງບ່າວພາມີເຂົ້າມາຊ່ວງນັ້ນ ລາວແບບອັນອ້ວນແບບມີສີມີສັນເນາະ. ໂດຍ ຄືວ່າແຫຼະພີ່ນ້ອງເອີຍ ຊ່ວງນີ້ບໍ່ຮູ້ເປັນແນວໃດລູກ ຫຼືວ່າເຂົາກິນບໍ່ພຽງພໍບໍ ກັບເປັນອັນລິດສີດວງດັງກໍວ່າແມ່ນເນາະ. ໂດຍ ມັນໂລດເມື່ອຍໆ ອິດໆ ອ່ອນໆ ຄິດຄູ່ມື້ ຄິດຢາກໃຫ້ມັນຢຸດມັນເຊົາຫັ້ນນະລູກ. ໂດຍ ແຕ່ວ່າເຮົາບໍ່ມີປັນຍາຊິໄປຫາໝໍ ເປັນນຳແບບນີ້ບໍ ຈັ່ງວ່າພາໃຫ້ແມ່ຈ່ອຍແມ່ຜອມ. ໂດຍ ກິນເຂົ້າເດ້ຊະແມ່ ແຊບຢູ່ບໍ່? ບໍ່ ບໍ່ຄ່ອຍແຊບບໍ? ໂດຍ ກິນກະບາງມື້ຫຼານຈົນເວົ້າໃສ່ ອີ່ແມ່ຄືບໍ່ກິນເຂົ້າ ສັກໜ້ອຍເຈັບທ້ອງໄດ໋. ກິນເຂົ້າບໍ່ແຊບປານໃດເນາະ. ໂດຍ ເອົາຊະເນາະແມ່ເອີຍ ຂໍໃຫ້ດີເຊົາໄວໆເນາະ. ພີ່ນ້ອງເອີຍ ເຮົາກະເປັນສະພານບຸນໃຫ້ຜູ້ໃຫຍ່ເພິ່ນ ກະຢາກໃຫ້ແມ່ຕູ້ຈ້ອຍສູ້ໆເດີລູກເດີ. ຢູ່ກັນສອງໜ້າຫຼານພີ່ນ້ອງ ລາວກະໄດ້ ຕັ້ງແຕ່ແລ້ວເຮືອນແລ້ວຊານເນາະ ລູກກະບໍ່ໄດ້ມາຄອຍມາຢ້ຽມເລີຍແມ່ນບໍ່ແມ່? ບໍ່. ສະໝ້ອຍຈ້ອຍຈິດເນາະລູກເນາະ. ຢູ່ກັນກັບແມ່ເຖົ້າສອງຄົນ. ເອົາ ສູ້ໆເດີແມ່ເດີ ຈັ່ງໃດມື້ໜ້າມື້ໃນລູກຊິເຂົ້າມາຢ້ຽມມາຫາໃໝ່. ໂດຍ ສະບາຍດີເດີຫຼ້າເດີ. ຄືຊິແມ່ນຢາກນອນພີ່ນ້ອງເອີຍ ໄປແຕ່ເຊົ້າອີ່ຫຼີບໍ່ ແຕ່ລະເຊົ້ານະແມ່? ແຕ່ເຊົ້າແຫຼະລູກ. 6 ໂມງປາຍ 5 ໂມງປາຍ. ປຸກຫຼານໄປຫາເຄື່ອງຂາຍກັບບາບ ມາບໍ່ທັນກິນເຂົ້າ ໄປຫາເຮັດຢູ່ເຮັດກິນພຸ້ນແຫຼະແມ່ເອີຍ. ສະບາຍດີເດີຫຼ້າເດີ. ໂອ້ຍ ສະບາຍດີ. ມາເນາະພີ່ນ້ອງເນາະ ບ່າວພາມີມາເປັນສະພານບຸນໃຫ້ແມ່ໃຈດີພີ່ນ້ອງເອີຍ ເນື່ອງໃນໂອກາດວັນເກີດເພິ່ນເນາະ ເພິ່ນຢາກທຳບຸນພີ່ນ້ອງເອີຍ. ໂອ້ຍ ເພິ່ນວ່າສົງສານແມ່ຕູ້ຈ້ອຍເດ້ ບ່າວພາມີເອີຍ. ຖືວ່າລາວກໍເປັນອີກໜຶ່ງຄອບຄົວເນາະພີ່ນ້ອງເນາະ. ດຽວຈັກໜ່ອຍບ່າວພາມີຊິພາເພິ່ນຫາມເຂົ້າໄວ້ກ່ອນ. ເປັນອີກໜຶ່ງຄອບຄົວເນາະ ທີ່ວ່າລູກເຕົ້າກໍບໍ່ມາໃກ້ມາຄອຍເນາະພີ່ນ້ອງເນາະ. ຫຼັງຈາກເຮືອນຊານແລ້ວ ແລ້ວກະບໍ່ມາຢ້ຽມມາຄອຍແມ່ພີ່ນ້ອງເອີຍ ຢູ່ກັນຕາມລຳພັງກັບຫຼານສອງຄົນ ລາວກໍໄດ້ ແຕ່ອີບາບລາວຢູ່. ແຕ່ສ່ວນຫຼາຍນີ້ເຮືອນຊານແລ້ວ ແລ້ວລູກຫຼານຊິມາເນາະພີ່ນ້ອງເນາະ. ແຕ່ວ່າເພິ່ນນີ້ລູກບໍ່ມາໃກ້ເລີຍ. ລາວກໍມີລູກສອງສາມຄົນພຸ້ນແຫຼະພີ່ນ້ອງເອີຍ ແຕ່ວ່າບໍ່ມາຫາແມ່. ມີລູກຊາຍຄົນໜຶ່ງພີ່ນ້ອງເອີຍ ແຕ່ວ່າເພິ່ນສະຕິບໍ່ດີ ແລ້ວກໍໄປຫາເຮັດວຽກເຮັດງານ ບໍ່ມາໃກ້ແມ່ເລີຍເພິ່ນວ່າ. ກໍຢູ່ໃຊ້ຊີວິດກັບຫຼານສອງຄົນລາວກໍໄດ້. ຈັ່ງໃດບ່າວພາມີຂອບບຸນຂອບຄຸນເນາະ ຂໍອວຍພອນອວຍໄຊໃຫ້ແມ່ເດີ ຢູ່ສະວິດເຊີແລນພີ່ນ້ອງເອີຍ. ເນື່ອງໃນວັນເກີດເພິ່ນກໍຂໍໃຫ້ແມ່ຢູ່ດີມີແຮງ ພໍ້ແຕ່ຄວາມສຸກຄວາມຈະເລີນເນາະ ສຸກກາຍສະບາຍໃຈ ຄິດສິ່ງໃດກໍຂໍໃຫ້ແມ່ໄດ້ສົມຄຳມຸ່ງມາດປາດຖະໜາເດີແມ່ເດີເນາະ. ຂອບບຸນຂອບຄຸນທີ່ວ່າໄວ້ວາງໃຈລູກຊາຍຄົນນີ້ມາໂດຍຕະຫຼອດເນາະ ໃຫ້ເປັນສະພານບຸນໃຫ້ ແລະກໍຂອບບຸນຂອບຄຸນຜູ້ໃຫຍ່ໃຈດີໃຈບຸນສູ່ໝ່ອງສູ່ບ່ອນພີ່ນ້ອງເອີຍ. ໄປ ສຳລັບຄລິບນີ້ຊິໄດ້ຂໍຈົບຄລິບເດີເນາະ ພົບພໍ້ຄລິບໜ້າ. ສະບາຍດີພີ່ນ້ອງ.